ອັນຫຍັງກະຕິບເຂົ້າຄືມີສອງໜ່ວຍ? ຕິບເຂົ້າຄືມີສອງໜ່ວຍ? ຕິບເຂົ້າເອົາເມືອຕັ້ງແຕ່ນີ້ແລ້ວ ໜ່ວຍໜຶ່ງ ໜ່ວຍໜຶ່ງມີເຂົ້າຢູ່ ຈັກກະຍານຄັນນີ້ບໍ່ ທີ່ວ່າປັ່ນເອົາຜູ້ສາວຊ້ອນທ້າຍຫະ? ເຈົ້າ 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 ແມ່ນແລ້ວ ໂອ້ ແມ່ນແລ້ວ ໃສ່ຄຸ້ມເລີຍເນາະ. ເຈົ້າ ເຈົ້າ ໃສ່ຕັ້ງແຕ່ໄວລຸ້ນພຸ້ນຮອດຊຸມື້ນີ້ເລີຍ. ໂອ້ຍ ອະນຸລັກໄວ້ ເດ້ ໂອ້ໂທ້ ລາວໃສ່ຈັກກະຍານຄັນນີ້ຕັ້ງແຕ່ເປັນຜູ້ບ່າວພີ່ນ້ອງ. ພຸ້ນແຫຼະ ຄຸ້ມເລີຍ ຄູ່ມື້ກໍຍັງໃສ່ນີ້. ໃສ່ຢູ່ ອັນນີ້ ຄືນີ້ຂ່າວວ່າປັ່ນໄປສະຫວັນຕອນນັ້ນບຸນຊ່ວງເຮືອບໍ່? ອີ່ຫຼີບໍ່? ອັນນີ້ແລ້ວ ອັນນີ້ ນັ້ນລົດບໍ່ມີເບຣກໄປຈັ່ງໃດນີ້? ເຈົ້າ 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 ເອົາຫຍັງເຮັດເບຣກຄືບໍ່ມີເບຣກ? ບໍ່ມີແລ້ວ ຕັ້ງແຕ່ກີ້ມັນມີເບຣກຫວາ? ແມ່ນແລ້ວ ມັນຫາກະຂາດນີ້ບໍ່? ມີແຕ່ກີ້ຫັ້ນ. ປາດໂທ້ ພີ່ນ້ອງ ມື້ນີ້ຈັກກະຍານລຸງມີ ເພິ່ນໃສ່ຈັກກະຍານໄປທາງໃດກໍໃຊ້ຈັກກະຍານ. ດີແລ້ວເນາະ ມັນບໍ່ເປືອງນ້ຳມັນເນາະ. ເຈົ້າ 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 ມີເງິນກໍເຮົາຊື້ກິນແນວອື່ນເນາະ. ວ່າໃສ່ຈັກກະຍານນີ້ສຸດຍອດພີ່ນ້ອງ. ໄດ້ເລີຍ ບໍ່ເຮຍດອກ ເຮຍກໍມາເອົາໃໝ່ອີກ ຍັງມີອີກ. ບໍ່ ບໍ່ເຮຍ ບໍ່ເຮຍ ມາດອກບໍ່ເຮຍໂລດ. ນີ້ກໍເພິ່ນມາເອົາມຸງ ເພິ່ນມາຂໍມຸງ ບໍ່ມີມຸງໃຊ້ເນາະ. ເຈົ້າ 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 ໃຫ້ມຸງຊື້ໄວ້ແຕ່ເຫິງພຸ້ນແຫຼະ. ໂອ້ຍ ບໍ່ໄດ້ໃຊ້ເລີຍ ໃຫ້ເພິ່ນໃຊ້ ລຸງມີເພິ່ນບໍ່ມີມຸງນອນ ເຈົ້າ ຍຸງກິນເພິ່ນວ່າເນາະ. ຢູ່ດີມີແຮງ ໄປປັ່ນດີໆເດີຈັກກະຍານ. ເຈົ້າ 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 ລອງປັ່ນເບິ່ງ ຊິເບິ່ງນີ້. ໂອ້ ຈັກກະຍານເພິ່ນໄປແລ້ວພີ່ນ້ອງ. ປັ່ນເບິ່ງດູ ບໍ່ໄດ້ປັ່ນຈັກກະຍານອອກກຳລັງກາຍເນາະ. ຈັກກະຍານມັນຫຼາຍປີແລ້ວ ຫຼາຍປີແລ້ວ ໄດ້ເມຍໄດ້ລູກກໍຍ້ອນຈັກກະຍານແຫຼະເນາະ. ເຈົ້າ ເຈົ້າ ໂອ້ ໄປແລ້ວພີ່ນ້ອງ ກັບສວນອ້ອຍຄືເກົ່າ. ເພິ່ນເຮັດງານສວນອ້ອຍ ເພິ່ນບໍ່ໄດ້ຢູ່ເຮືອນແລ້ວພີ່ນ້ອງ ເພິ່ນໄປເຮັດງານສວນອ້ອຍ. ປ້າ ປັ່ນໄວເລີຍພີ່ນ້ອງ ຜູ້ ໄປວຳໆທາງພຸ້ນພີ່ນ້ອງ. ສຸດຍອດ ສຸດຍອດລຸງມີເລີຍພີ່ນ້ອງ. ກາບສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນອີກແລ້ວ. ມື້ນີ້ພີ່ນ້ອງ ມື້ນີ້ກະຕູ້ມີມາຫາເຖິງສວນພີ່ນ້ອງ ເພິ່ນວ່າຊິມາຫຼິ້ນນຳພີ່ນ້ອງ ກໍເລີຍວ່າທັກທາຍເພິ່ນຈັກໜ້ອຍພີ່ນ້ອງ. ເພິ່ນວ່າເຝົ້າສວນອ້ອຍ ຕອນນີ້ເພິ່ນບໍ່ໄດ້ຢູ່ເຮືອນ ບໍ່ໄດ້ຢູ່ຊານແລ້ວພີ່ນ້ອງ ເພິ່ນໄປຮັບຈ້າງສວນອ້ອຍ. ເພິ່ນຢູ່ຍັງບໍ່ເຖິງເດືອນພີ່ນ້ອງ ເພາະວ່າປະມານ 10 ກວ່າມື້ພີ່ນ້ອງ ກໍເລີຍວ່າເພິ່ນມາຫຼິ້ນມາທ່ຽວ ເພິ່ນວ່າຢາກກິນມະມ່ວງ ເລີຍວ່າຫາໝາກມ່ວງ ຫາມຸງ ເພິ່ນບໍ່ມີມຸງໃຊ້ພີ່ນ້ອງ ກໍເລີຍເອົາມຸງໃຫ້ຜືນໜຶ່ງ ແລ້ວກໍມີປາແຫ້ງ ແລ້ວກໍໝາກມ່ວງ ເພິ່ນວ່າບໍ່ມີຫຍັງກິນພີ່ນ້ອງ. ໂອ້ຍ ຕູ້ມີນີ້ເຂົາກໍຢູ່ເຝົ້າສວນອ້ອຍ ກໍແບບວ່າຢູ່ຜູ້ດຽວກໍບໍ່ມ່ວນ ກໍເລີຍວ່າລາວມາຫາພີ່ນ້ອງ ໄປທັກທາຍລາວວ່າເປັນຈັ່ງໃດ ໄຫວບໍ່ ຫຼືບໍ່ໄຫວພີ່ນ້ອງ ກໍເລີຍວ່າທັກທາຍລາວເປັນຈັ່ງໃດ ມີຜູ້ສາວມາຫາ ຫຼືວ່າເປັນຈັ່ງໃດ ເອົາລູກເອົາເມຍຍັງພີ່ນ້ອງ. ໄປບໍ່ທັກທາຍຊື່ເວລາ ເຮົາຕ້ອງໄປເບິ່ງໄປຊົມນຳກັນວ່າຕູ້ມີເຂົາຈະຕອບຈັ່ງໃດ ເຮົາໄປຖາມເບິ່ງພີ່ນ້ອງ ໄປເລີຍ. ສະບາຍດີ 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 ຢູ່ດີມີແຮງ ຮ່ຳລວຍ. ໄປທາງໃດບັດນີ້? ໂອ້ຍ ບໍ່ໄດ້ໄປທາງໃດ ຢູ່ເຝົ້າສວນເຂົານີ້ແຫຼະ. ເປັນຈັ່ງໃດ? ເຝົ້າສວນອ້ອຍສວນຫຍັງນີ້ແຫຼະ ບໍ່ໄດ້ເຮັດຫຍັງດອກ. ໃຊ່ວ່າຢູ່ສວນອ້ອຍອັນນັ້ນ ເປັນຈັ່ງໃດຄືຍ້າຍໄປ ຍ້າຍໄປຫັ້ນ ຍ້າຍໄປນີ້ ຄື ຈັ່ງວ່າຫົວໜ້າພຸ້ນແຫຼະສັ່ງຍ້າຍ ຄືຍ້າຍຫຼາຍບ່ອນແທ້? ບໍ່ແມ່ນວ່າເຈົ້າຂອງດອກ ມັນຈັ່ງຍ້າຍເພື່ອນ. ບໍ່ ຄືວ່າຍ້າຍຫຼາຍບ່ອນແທ້ ເປັນຈັ່ງໃດ? ແຕ່ກີ້ນັ້ນນອນຢູ່ນຳເຖົ້າດານ. ບໍ່? ຍ້າຍແຕ່ເຖົ້າດານແລ້ວໄປນອນຢູ່ຫັ້ນຜູ້ດຽວຫັ້ນ. ອ້າວ ແລ້ວກໍໄປນອນ ຄືວ່າສາມບ່ອນຍ້າຍແຫຼະ? ສາມແລ້ວ ເລກສາມແລ້ວນີ້ ມັນອອກເລກສາມແລ້ວດຽວນີ້. ເປັນຈັ່ງໃດຄືບໍ່ຍ້າຍດຸແທ້? ຈັກແຫຼະ ບັດນີ້ກັບໄປນອນນຳຕາທາອີກບັດນີ້. ກັບໄປນອນຢູ່ຫັ້ນ. ຕ້ອງກັບໄປກັບມາຄົນຜູ້ດຽວຫັ້ນ. ແຕ່ວ່າເພິ່ນ ໂອ້ ຟັງເວົ້ານີ້ຍັງບໍ່ເຊົາເນາະ ເລື່ອງລູກເລື່ອງເມຍເນາະ. ເຈົ້າ ໂຕກ່ອນ ໂຕກ່ອນເອົາເມຍແລ້ວໃດ໋ ໂຕກ່ອນນະ. ຊັ້ນແຫຼະໄດ້ຍິນຂ່າວ ເພິ່ນເອົາແລ້ວໃດ໋ ອາຍຸ 26 ປີ. ຮະ? ອາຍຸ 26 ປີເມຍເພິ່ນ. 26 ເນາະ. 26 ປີ ໂອ້ ລູກສອງ ແມ່ຮ້າງລູກສອງ. ເຈົ້າກໍໄປເຫັນແລ້ວເນາະ? ໄປເຫັນແລ້ວ ຈົນໄປຫາເພິ່ນແລ້ວ. ໂອ້ ອັນນີ້ເພິ່ນຍັງເມືອເຮືອນເມຍເພິ່ນ. ແມ່ນຄົນບ້ານໃດເນາະ? ຄົນເມືອງວິລະພຸ້ນ. ໂອ້ ທາງເມືອງ ດຽວນີ້ລາວເມືອເຮືອນ ແຕ່ລາວມາມື້ນີ້ແຫຼະ ມື້ອື່ນຊິໄປຫາລາວ ມາມື້ນີ້ ມື້ອື່ນຊິໄປຫາລາວ ມື້ອື່ນນີ້. ໂອ້ ລາວບອກໃຫ້ຫາໝາກແງວມາຝາກແດ່ເດີ ລາວຈະກິນໝາກແງວ ມື້ອື່ນຈະໄປຫາໝາກແງວ ຢູ່ສວນນັ້ນມີໝາກແງວ ໝາກແງວສວນເຮົາໝົດແລ້ວ. ອໍ ໂຕກ່ອນເອົາເມຍແລ້ວ ເຈົ້າຍັງບໍ່ເອົາ. ອັນນັ້ນແຫຼະ ມົວແຕ່ໄປເຝົ້າສວນອ້ອຍ ບໍ່ໄດ້ເມຍດອກສັດ. ຈັກປານຫຍັງ ມົວແຕ່ມາເຝົ້າສວນອ້ອຍ ບໍ່ໄດ້ເມຍແທ້ໆ ເຮົາວ່າ. ໂອ້ ເຫງົາໃຫຍ່ແລ້ວເອົາ. ຢ່າລະ ລາວຢາກໄດ້ໃຫຍ່ ລາວມັກແຕ່ນັ້ນ ເອົາລະ ເພາະມັນລົ້ມແລ້ວເດ້. ໂຕກ່ອນເອົາແລ້ວ ຍັງເຈົ້າບັດນີ້ ເຈົ້າ ໄດ້ຍິນຢູ່ ເຂົາກໍເຈົ້າຂ່າວວ່າ ຕູ້ກອນນະ ເພິ່ນໄດ້ເມຍແລ້ວເຂົາວ່າ. ໄດ້ມາຈັກວ່າ. ໂອ້ ຢາກເຫັນເດ້ເນາະວ່າ. ເອົາແລ້ວ ຍັງທີ່ເຈົ້າເນາະ. ໂອ້ ທາງເມືອງວິລະພຸ້ນເນາະ ເອົາມາ. ເມືອງວິລະໄກ ລາວໄປມື້ດຽວລາວເອົາມາເລີຍໄດ໋. ໂອ້ໂຫ ສະບາຍເລີຍ ລາວໄປຫາເມຍໄດ໋. ແຕ່ວ່າຍັງບໍ່ໄດ້ແຕ່ງໄດ້ແປງ ຍັງບໍ່ໄດ້ແຕ່ງ ເອົາມາແລ້ວ ເອົາມານອນນຳແລ້ວ. ແຕ່ວ່າກິນກ່ອນຜ່ອນຫຼັງເນາະ ຄືຊິແບບນັ້ນ. ກິນກ່ອນຜ່ອນຫຼັງວ່າແບບ ກິນກ່ອນຜ່ອນຫຼັງ ຍັງບໍ່ທັນໄດ້ຮ້ອງໄດ້ຂໍຍໍມື. ເອີ ເອີ ນະ ຄືຊິໄປ ເອົາມາແລ້ວ ເມຍລາວຈົນເຫັນແລ້ວ ຄົນຕຸ້ຍໆອ້ວມໆ ໂອ້ ສ່ຳກັນ ຈົນຢາກສ່ຳກູສາວຊິມາຫາເຈົ້າໃນສວນນັ້ນ ເກືອບສ່ຳນັ້ນແຫຼະຄົນຫາ. ໂອ້ ຢາກສ່ຳນັ້ນເນາະ. ໂອ້ໂຫ ມາຈາກນົມ ມາຈາກຫຍັງ. ເອີ ເຕັມໝົດ ທັງໜ້າທັງຫຼັງ. ວ້າວ ອອກທັງໜ້າທັງຫຼັງ. ຄັນຍາມໜາວນີ້ຄັກປານຫຍັງ ນອນນີ້ ເອົາແບບວ່າ ກໍມັນອຸ່ນຄັກ ນອນເຕັງເອິກນີ້ແບບເອົາໝອນຕາງໝອນກໍໄດ້ເນາະ. ໂອ້ ຄັກປານຫຍັງ ອັນນັ້ນລະມັນຄັກ. ຄັກແລ້ວລະວ່າລະໄດ້ ອັນນັ້ນແຫຼະມັນຄັກ. ເອີ ສ່ຳນີ້ເນາະ ບໍ່ມີຫຍັງ ມື້ນີ້ກໍຈົບຄລິບສ່ຳນີ້. ເຈົ້າ ເຈົ້າ ສະບາຍດີ. ເຈົ້າ ເອີ ວັນນີ້ ສະຫວັດດີ ວັນນີ້ກໍບໍ່ມີຫຍັງ ຈົບຄລິບສ່ຳນີ້ເດີ. ລຸງມີມາທ່ຽວມາຫຼິ້ນນຳ ມື້ນີ້ກໍເລີຍວ່າອັບເດດຄລິບເພິ່ນຈັກໜ້ອຍເນາະ ມາເຝົ້າສວນອ້ອຍເນາະ. ເຈົ້າ ເຈົ້າ ມື້ນີ້ກໍບໍ່ມີຫຍັງພີ່ນ້ອງ ບາຍບາຍ. ບໍ່ ຕານຽນຊິມາຫາມຸ້ງບໍ່? ເຈົ້າ. ເອີ ຢາກໄດ້ມຸ້ງກໍຢາກໄດ້ຫຍັງແດ່? ບໍ່ ຢາກໄດ້ແຕ່ມຸ້ງດອກ ບໍ່ໄດ້ຢາກໄດ້ ເກືອ ໝາກພິກ ແປ້ງນົວມີຢູ່ບໍ່? ມີຢູ່ ເຈົ້າ ເຈົ້າ. ຍັງມີກິນຢູ່ບໍ່? ເອີ ມີກິນມີຢາກ ເຂົ້ານ້ຳຈຳປາ. ເອີ ເຂົ້ານັ້ນກໍພໍໄດ້ມາຢູ່ຈັກສອງມື້ສາມມື້ນີ້ແຫຼະ. ເອີ ເອີ ຈັກໜ້ອຍຊິຫາໃຫ້ເດີ. ບໍ່ ບໍ່ເອົາໄດ້ ບໍ່ເອົາ. ບໍ່ ມຸ້ງຫັ້ນ. ເອົາແຕ່ມຸ້ງໄດ້ ບໍ່ ເອົາມຸ້ງ ເອົາມຸ້ງ ເອີ ບໍ່ໄດ້ຕັດພິເສດ ເອົາ ເຈົ້າຊິວ່າແນວໃດກໍແມ່ນວ່າ ເອົາແລ້ວ ຕົວນັ້ນນະ. ເອົາມຸ້ງເນາະ. ເອີ ແນວອື່ນນະບໍ່ໃຫ້ກະຢ່າ ມັນຫຍັງກະຕາມ ບໍ່ມີ ຂ້ອຍຊິມາເຄຍເອງຂ້ອຍດອກ. ເອົາແຕ່ມຸ້ງຫັ້ນແຫຼະເມືອກາງ ເພາະວ່າຍຸງບໍ່ກັດປານໃດ ບໍ່ ນອນຈັກຄືນລະມຸ້ງຫະ? ຮະ? ຈັກຄືນລະຍຸງກິນ? ໂອ້ ສອງຄືນແລ້ວຍັງວ່າ. ສອງຄືນບໍ່ຍຸງກິນ? ເອີ ຍຸງມັນອອກຕັ້ງແຕ່ໃບມິກນີ້ ໂອ້ຍ ພະຍາມັນ ຍຸງນັ້ນ ເກັ່ງມັນ ກັບໜຶ່ງມາບ່ອນຢູ່ນະກໍແບບບໍ່ປັດບໍ່ເຂ່ຍ ບໍ່ທຳຄວາມສະອາດ ບໍ່ຈັກຍຸງ ບໍ່ຈັກມົດງາມວ່າ ຕິບເຂົ້າຈົນເປັນຂວຍ. ນີ້ແຫຼະມຸ້ງມັນອ່ອນໆ ອັນ ນີ້ມຸ້ງຂ້ອຍລະໃຫ້ນີ້. ຮະ? ລາວທານຕໍ່ນີ້. ເອີ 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 ໃຫ້ລາວນີ້ ລາວທານ ລາວທຳບຸນນີ້. ເຈົ້າ ເຈົ້າ ນີ້ມຸ້ງ ຄົນໃຈບຸນແທ້ນີ້ຫະ. ນີ້ປາແຫ້ງ ຫັ້ນນະ. ເຮັດແຫ້ງມື້ເຊົ້ານີ້ກໍໃຫ້ເຊົ້າຈ້ຳ. ເອົາໃຫ້ເຮັດຫຍັງ? ເອົາໄວ້ກິນ ເອົາ ບໍ່ ຂ້ອຍຫາກິນອັນນີ້ມຸ້ງເດີນີ້ເດີ. ເອີ ເຈົ້າ ເຈົ້າ ເຈົ້າ. ມາໃຫ້ເຈົ້າເມືອກາງນີ້ ມຸ້ງນອນດຽວ ນອນໂສດ. ໃໝ່ໆ ເຈົ້າບໍ່ທັນໄດ້ໃຊ້ເດ້. ບໍ່ ມຸ້ງຄົນໂສດ ຄັນໃຊ້ໃຜຊິໄດ້ໃຊ້. ເອີ ມຸ້ງໃຫຍ່ເຮົາກໍບໍ່ຢາກໄດ້ດອກເຮົາ. ກັບປາໃຫ້ເຈົ້າແລ້ວ ເອົາມາໃຊ້ໂລດ ເຮົາບໍ່ໄດ້ໃຊ້. ຂອບໃຈຫຼາຍໆເດີ. ປາແຫ້ງມາປີ້ງ ເຮົາໃສ່ແລ້ວ ຂອບໃຈແລ້ວ ໃສ່ໝາກພິກແປ້ງນົວຮຽບຮ້ອຍ. ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ບໍ່ໃຫ້ຊ່ວຍຈັກເທື່ອແລ້ວ ແຕ່ນີ້ຕໍ່ໄປ. ບໍ່ມີຫຍັງໃຫ້ນະ ເງິນຄຳກໍຍັງບໍ່ມີ. ໂອ້ຍ ບໍ່ ຖ້າເງິນເດືອນກ່ອນເດີ. ນັ້ນບໍ່ວ່າໃຫ້ເວົ້າເຖິງເລື່ອງນັ້ນ. ເອົາ ໃຫ້ລ່ຳໃຫ້ລວຍ ໃຫ້ມັ່ງໃຫ້ມີແຫຼະ. ຂອງບໍ່ແມ່ນຄົນຂາຍຂອງ ໃຫ້ໄດ້ເມຍສ່ຳນ້ອຍ ບໍ່ລະແມ່ ລະມັກເມຍສ່ຳນ້ອຍນີ້ແຫຼະ ມັກ ເສຍ ເງິນຈະປ່ຽນ ເອົາ ເຮົາຢືມຈ້ະ. ຢາກໄດ້ໄມ້ນະຊິ ບໍ່ເອົາດອກ ຢາກໄດ້ໄມ້ມາປູກ. ອັນຊິ ໄມ້ໄປຊື້ມາປູກ ເຂົາເອົາແລ້ວນັ້ນນະ. ບໍ່ ບໍ່ ດຽວນີ້ຫັ້ນຊິກັບພຸ້ນບໍ່ ກັບບ່ອນຢູ່ບໍ່ດຽວນີ້ຫະ? ເຈົ້າ ເຈົ້າ ແມ່ນແລ້ວ. ມາແຕ່ສວນດຽວນີ້ເນາະ ມາຈອບ ເອົາ ມາແຕ່ ມາຈອບບ່ອນຢູ່ບໍ່? ເອີ ແລ້ວຊິກັບສວນບໍ່ນີ້ຫະ? ໂອ້ຍ ກັບພຸ້ນແຫຼະ ບ່ອນ ກັບສວນອ້ອຍເນາະ. ເອີ ສວນອ້ອຍບ່ອນເຖົ້າທ່າຢູ່ພຸ້ນແຫຼະ. ໄປຈັ່ງໃດ? ຍ່າງບໍ່? ອັນໃດ? ບໍ່ ລົດຖີບ ລົດຈັກກະຍານຫ້າງຫັ້ນບໍ່? ເຈົ້າ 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 ແມ່ນແຫຼະ. ອໍ ລົດຈັກກະຍານນະວ່າທີ່ເອົາຜູ້ສາວຊ້ອນທ້າຍຕະກີ້ຫະ? ເຈົ້າ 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 ແມ່ນແຫຼະ. ຄືໄດ້ຍິນຂ່າວວ່າໄປບຸນຕະກີ້ຫັ້ນມີຜູ້ສາວຊ້ອນທ້າຍບໍ່? ເອີ ມີອີ່ຫຼີບໍ່? ໂອ້ຍ ສະໄໝຕະກີ້ມັນຂີ່ໂປໂຊພຸ້ນເດີ. ລົດໂປໂຊຫັ້ນບໍ່? ເອີ ມັນບໍ່ແມ່ນ. ແຊໄດ້ຍິນຂ່າວວ່າເຂົາລົງຄລິບຕອນນັ້ນວ່າໄປປາງບຸນ ບຸນໃສບໍ່ເຄີຍຂາດຜູ້ສາວຊ້ອນທ້າຍ. ແນວນັ້ນແຫຼະ. ປາ ຜູ້ສາວຊ້ອນທ້າຍກໍໄດ້ນຳຢູ່ບໍ່? ໄດ້ແຫຼະ ຜູ້ສາວສອງຄົນ ຊຸມເມືອສົ່ງຜູ້ນີ້ ຜູ້ນັ້ນມາເອົາຜູ້ນີ້ເມືອ. ອໍ ເອີ ໝານແລ້ວຕະກີ້ເນາະ. ເອີຍ ຄັກປານຫຍັງ. ເວົ້າແຕ່ລຸ້ນອະດີດເປັນຜູ້ບ່າວເນາະ. ເອີ ໂອ້ ຄາວອະດີດຄືນຫຼັງມັນກໍບໍ່ເວົ້າແຫຼະ. ຜູ້ສາວຫຼາຍຕະກີ້ເນາະ. ເຈົ້າ ເຈົ້າ. ເອີ ເຈົ້າເພິ່ນມີລົດບໍ່? ຕົວເອງໜ້າຕາມັນກໍບໍ່ແມ່ນຊິຄືແນວນີ້ ເນາະ ມັນກໍຊິຫຼໍ່ໆແດ່ຕະກີ້ເນາະ. ເອີ ມັນຜູ້ສາວເຫັນແລ້ວ ຫ້ວຍ ມັນກໍຫຼຽວເຫັນ ມັນກໍຍິ້ມຊະກ່ອນໂລດ ຫຼາຍ. ວ່າແຕ່ຫຼຽວເຫັນບໍ່? ໂອ້ ຟັງເວົ້າຕະກີ້ໜຶ່ງມີສະເໜ່ບໍ່ແມ່ນໜ້ອຍເນາະ. ໂອ້ ບໍ່ເວົ້າແລ້ວອັນນັ້ນນະ ຂະໜາດມັນໂລດແຫຼະ. ຈົນວ່າບຸນແຕ່ລະປາງຈົນບໍ່ໃຫ້ຂາດແລ້ວ ຟັງເວົ້າເດ້ເນາະ. ບໍ່ຂາດແລ້ວ ສະໄໝໄວລຸ້ນວ່າຊີ້ຊະ. ໂອ້ ບັດນີ້ຄັນວ່າໄດ້ເງິນໄດ້ຄຳກໍບໍ່ຄິດຊິໄປຫາຜູ້ຊາຍຜູ້ສາວຢູ່ບໍ່ດຽວນີ້ ໄປບໍ່? ມັນບໍ່ມີເວລານີ້ ຢາກ ບໍ່ມີ ຢາກຢູ່ຫັ້ນແຫຼະ ແຕ່ວ່າມັນບໍ່ມີເວລາ. ບໍ່ ມັນກໍມີຢູ່ແລ້ວ ບັດຄົວ ບັດເຈົ້າ ຈັກໜ້ອຍເຂົາລ້ຽງງົວລ້ຽງຄວາຍກໍສະບາຍດອກ ປ້າອ້ອຍ ມັນບໍ່ໄດ້ຍາກປານໃດ. ເຈົ້າ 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 ເຂົາລ້ຽງງົວຄວາຍ ເຮົາຈະເບິ່ງປະມານຕອນເຊົ້າເດີ. ເຈົ້າ. ຄັນຕອນເຊົ້າແລ້ວໄປຫາບ່າຍແລ້ວບໍ່ມີນຳ ເພາະວ່າເຂົາເມືອໄດ໋. ເອີ ເຈົ້າ. ຕອນເຊົ້າ ມີແຕ່ຕອນເຊົ້າເຂົາຈະໝາງຫົວ. ເອີ. ເຂົາເຈົ້າເບິ່ງຕອນເຊົ້າໄດ້ແລ້ວ ຄືບໍ່ເປັນຫຍັງເດີ ຍາມເຂົາລ້ຽງແລ້ວເດ້. ເຈົ້າ ເຈົ້າ ເຈົ້າ. ມີແຕ່ເຂົາລ້ຽງແລ້ວ ເຂົາກໍຍ່າງເຂົ້າພັນງົວຄວາຍ. ຄັນດຳນານີ້ກໍງ່າຍແດ່ຢູ່ດອກ ເຂົາວ່າມັນກໍບໍ່ຫຼາຍປານໃດ ມີຢູ່ຫັ້ນບໍ່ຫຼາຍ. ມີແຕ່ເຮົາຊິຊວນໄປຫຼິ້ນວ່າງໆເນາະ ໄປຫາກິນປາພຸ້ນ ລົງຊຸຍພຸ້ນເນາະ. ຈະໄປຫຼິ້ນນຳພອນ ຫາເປີດໜ້າເປີດຕາຢູ່ທາງພຸ້ນ. ເອີ ໄປ ໄປຫາຊົມບັນຍາກາດທີ່ດີໆແດ່ ຢູ່ບ່ອນ ທຳມະດາແຫຼະ ຢູ່ບ່ອນມັນ ຢູ່ບ່ອນດຽວມັນກໍເບື່ອເດ້ ຄົນເຮົາເຮັດແຕ່ງານ ກໍໄປຫາມ່ວນມີຄວາມສຸກແດ່ຈັກໜ້ອຍເນາະ ຫາກິນປູກິນປາໄປ ເນາະ ເກີດເປັນຄົນຊາດດຽວ. ເອີ ທຳມະດາແຫຼະເນາະ. ກໍຍັງວ່າຫົວໃຈມັນກໍຍັງໄຄແດ່ ມັນຕື່ນເຕັ້ນໄປແດ່ ເນາະ ເຮັດແຕ່ຫົວແຕ່ຊວນ ຫ້ວຍ ຄົນເຮົາ ແບບງ່ວມເຫງົາມາບ້າຢູ່ ມັນກໍບໍ່ຄັກ. ເອົາຄັກໆ ເຮົາມັນຢາກເຈັບຢາກໂຊພຸ້ນແລ້ວ. ໂອ້ ແນວນັ້ນແຫຼະ ຈັ່ງວ່າ ຢູ່ບໍ່ໄດ້ໄປທາງໃດ ບໍ່ເຫັນມີຄວາມສຸກ ບໍ່ເຫັນຜູ້ຊາຍຜູ້ສາວ. ໄດ້ມ່ວນແລ້ວເຮົາກໍໄປ. ເອີ ຖ້າວ່າຢູ່ວ່າອາຫານຕາແມ່ນຜູ້ສາວນີ້. ເຈົ້າ ເຈົ້າ ເຈົ້າ. ອາຫານປາກແມ່ນຂອງກິນ. ເຈົ້າ ເຈົ້າ ແມ່ນ. ຕານີ້ເບິ່ງບ່ອນມັນງາມໃດ ຕານີ້ງາມ ໂອ້ ກໍແນວນັ້ນແຫຼະ. ຜູ້ສາວຄົນນີ້ຄືຄັກແທ້ວ່າໄດ໋. ເອີ ອາຫານຕາ. ເອີ ແນວຄັກ. ປາດໂຫ ນີ້ເປັນພັງແນວມ່ວນໄດ໋ບັດນີ້ນະ. ເຈົ້າ ເຈົ້າ. ສຽງຕູ້ຕຶກໆ ຫົວມັນຈະເຕັ້ນໄດ໋ນະໝໍນີ້ນະ. ໂອ້ ຫົວໃຈມັນກໍເຕັ້ນນຳໂລດແຫຼ້ວ. ອັນນັ້ນຈຶ່ງວ່າອາຫານຫູອາຫານຕາບໍ່ຄືກັນເນາະ. ຄັນເວົ້າແລ້ວມັນກໍມີຢາກພອດໂລດແຫຼະ. ບໍ່ ຄັນໃຈນະ ໄປຢູ່ສວນອ້ອຍນະ ຄັນວ່າມີຄົນຮັກຄົນມັກນະ ຊິເອົາຢູ່ບໍ່? ຄິດຢາກໄດ້ຢູ່ບໍ່ເມຍ? ກໍວ່າຢາກໄດ້ຫັ້ນແຫຼະ. ເອົາບໍ່? ເອົາແຫຼະ. ຢ້ານວ່າຢ່າແລ້ວວ່າເຮົາເຖົ້າແກ່ຄີງປານນີ້ແລ້ວ ຢາກຢ່າບໍ່ຢ່າເນາະ. ບໍ່ຢ່າແຫຼະ ໃຫ້ຢ່າ ເນາະ. ຄັນບໍ່ຕາຍໃຜຊິຢ່າບໍ່? ເອົາແຫຼະ. ຄືເພິ່ນເວົ້ານະ ຂະນົກໂນກໍຍັງມີເນາະ. ຊີວິດຄົນເຮົາເພິ່ນກໍຍັງເວົ້າຢູ່ ຄັນວ່າເລື່ອງອັນ ຄົນເຮົານີ້ມັນຕ້ອງເອົາຈົນໃຈຂາດ ມັນຈັ່ງຢ່າ. ໂດຍ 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 ໂດຍ. ຄືເຂົາເວົ້າແຫຼະ ມັນບໍ່ແມ່ນຄວາຍຕານ ຄວາຍຄົນ ມັນບໍ່ຕາຍເດ້ເນາະ. ເຈົ້າ ເຈົ້າ. ເປັນນັ້ນແຫຼະ. ຄິດຢາກໄດ້ເນາະ. ເອີ. ເຮົາມີຢູ່ຜູ້ສາວຕອນນີ້ ອວບໆ ອຶມໆ ເອີ ຜູ້ສາວຄົນນັ້ນກໍຍັງບໍ່ໄດ້ມີເມຍນະ ເອົາ ຍັງບໍ່ໄດ້ມີຜົວນະ. ໃຜຕົວ ທີ່ມາຫາຢູ່ສວນນັ້ນຕອນນັ້ນຍັງຢູ່ລະ. ໂອ້. ເຈົ້າເພິ່ນບໍ່ມີໂທລະສັບ ຄັນຊິນັດເຈີກັນຢູ່ນີ້ແຫຼະນີ້. ເພິ່ນຊິມາຢູ່ໄດ້ຫວາ. ພໍດີແລ້ວ ມື້ນັ້ນຊິມານັ່ງຮຽງ ຄັກປານຫຍັງນັ້ນນະ. ມານັ່ງຮຽງ. ໂອ້ ຫັ້ນຊິບໍ່ພໍ ເຈົ້າບໍ່ມີໂທລະສັບຕິດຕໍ່ບໍ່ໄດ້ນີ້ມັນຍາກເນາະ. ຈັ່ງວ່າໄດ້ເງິນກໍຊິຊື້ ຖາມເຂົາວ່າ ໂທລະສັບກໍ 300,000 ກວ່າ. 300,000 ປາຍ 350,000. ຫາຊື້ເອົາມືສອງກໍໄດ້ແສນກວ່າ ພໍໄດ້ໃຊ້ເນາະ. ເອີ ບໍ່ແມ່ນດອກວ່າຊິເອົາແບບນີ້ນັ້ນນະ. ພໍໄດ້ໂທຕິດຕໍ່ໝູ່ຄູ່ຜູ້ຊາຍຜູ້ສາວທີ່ມີຜູ້ສາວ ຈະໄດ້ ເພາະວ່າໄດ້ຮັບໝູ່ຄູ່ໂທໄປຫັ້ນນະ. ໂດຍ ໂດຍ ໂດຍ. ກໍດີກວ່າຈັກເພິ່ນຢູ່ ຈັກເພິ່ນໄປ ບັດນີ້ເຮົາກໍເລີຍບໍ່ຮູ້. ເອີ ນະ ຟັງເວົ້ານີ້ຄິດຢາກໄດ້ລູກເມຍເນາະ. ເຈົ້າ ເຈົ້າ. ຄົນເຮົາເນາະ ຄັນວ່າເພິ່ນບໍ່ ມີຜູ້ເຮັດຫຸງເຂົ້າຫຸງນ້ຳເນາະ. ຄັນວ່າເພິ່ນບໍ່ຕິວ່າຮ້າຍບໍ່ ແນວນີ້ແນວນັ້ນຫັ້ນນະ. ຕິຮ້າຍຫຍັງ? ວ່າຄົນເນາະ ມັນເວົ້າບໍ່ໄດ້ ແມ່ນຄົນ. ກິເລດຕັນຫາຍັງມີ. ເອີ ນີ້ມັກໝູ່ຈັ່ງເອົາເນາະ. ກິເລດຕັນຫາຍັງບໍ່ສິ້ນ.